ໄປຕໍ່ກັນທີ່ອົງການກວດສອບປະຈຳພາກໃຕ້ ສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປະຈຳສົກປີ 2026. ວັນທີ 10 ກຸມພານີ້, ອົງການກວດສອບປະຈຳພາກໃຕ້ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2025 ແລະ ວາງທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂຶ້ນ ຢູ່ທີ່ຫ້ອງປະຊຸມຂອງອົງການດັ່ງກ່າວ. ໃຫ້ກຽດເຂົ້າຮ່ວມຂອງທ່ານ ບຸນເລີດ ເທບວົງສາ ຮອງປະທານອົງການກວດສອບແຫ່ງລັດ, ຜູ້ຊີ້ນຳອົງການກວດສອບພາກໃຕ້, ທ່ານ ສົມສັກ ແສງສັກດາ ປະທານອົງການກວດສອບປະຈຳພາກໃຕ້, ໂດຍມີຄະນະກົມກວດກາ, ຄະນະພະແນກກວດກາ ອົງການກວດສອບແຫ່ງລັດ, ມີຫົວໜ້າ, ຮອງຫົວໜ້າພະແນກ, ພະນັກງານຫຼັກແຫຼ່ງພາຍໃນອົງການກວດສອບປະຈຳພາກໃຕ້ເຂົ້າຮ່ວມ. ໃນກອງປະຊຸມ, ທ່ານ ສົມສັກ ແສງສັກດາ ປະທານອົງການກວດສອບປະຈຳພາກໃຕ້ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບການຈັດຕັ້ງປະຕິບັດການເຄື່ອນໄຫວວຽກງານປະຈຳປີ 2025 ຂອງອົງການກວດສອບປະຈຳພາກໃຕ້, ເຊິ່ງແມ່ນໄລຍະທີ່ເລັ່ງດ່ວນ ສຸມໃສ່ການລົງກວດສອບຢູ່ບັນດາເປົ້າໝາຍຕ່າງໆ ທີ່ຢູ່ໃນຄວາມຮັບຜິດຊອບໃຫ້ສຳເລັດຕາມແຜນການ. ແຕ່ບັນຫາສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ ແມ່ນຖືກກະທົບຫຼາຍເຫດການ ເຊັ່ນ ຄ່າຄອງຊີບ, ລາຄາສິນຄ້າ, ລາຄານ້ຳມັນ, ເງິນກີບອ່ອນຄ່າທຽບກັບເງິນຕາຕ່າງປະເທດ. ເຖິງຢ່າງໃດກໍຕາມ, ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງຄະນະນຳອົງການກວດສອບແຫ່ງລັດ ໄດ້ສູ້ຊົນປັບປຸງກົນໄກການເຮັດວຽກ ແລະ ບໍລິຫານງົບປະມານໃນການໃຊ້ຈ່າຍດ້ວຍຄວາມປະຢັດວຽກເປັນບຸລິມະສິດ, ເຮັດໃຫ້ອົງການກວດສອບປະຈຳພາກໃຕ້ກໍສາມາດເຄື່ອນໄຫວພາລະບົດບາດ, ຂອບເຂດ ແລະ ໜ້າທີ່ບັນດາໜ້າວຽກຈຸດສຸມ ແລະ ປະຕິບັດໜ້າທີ່ວຽກງານຕາມເງື່ອນໄຂຕົວຈິງດ້ວຍຄວາມຮັບຜິດຊອບສູງ, ສາມາດຜ່ານຜ່າອຸປະສັກ ແລະ ມີຜົນສຳເລັດ. ຄະນະນຳອົງການກວດສອບປະຈຳພາກໃຕ້ໄດ້ຍົກສູງວຽກງານສຶກສາອົບຮົມການເມືອງ, ແນວຄິດເປັນປົກກະຕິ, ໂດຍນຳເອົາບັນດາມະຕິ, ຄຳສັ່ງ, ຄຳແນະນຳ, ກົດໝາຍ, ລະບຽບການ ແລະ ນິຕິກຳການຈັດຕັ້ງຂັ້ນເທິງວາງອອກເປັນວຽກຈຸດສຸມບຸລິມະສິດ, ຕິດພັນກັບການຈັດຕັ້ງປາຖະກະຖາເລົ່າຄືນມູນເຊື້ອວັນສຳຄັນຕ່າງໆຂອງພັກ, ຂອງຊາດ, ແນໃສ່ສ້າງເງື່ອນໄຂໃຫ້ພະນັກງານລັດຖະກອນຮັບຮູ້, ເຂົ້າໃຈ ແລະ ກ້າມີຄຳເຫັນເນື້ອໃນຢ່າງຖືກຕ້ອງ, ມີຄວາມເປັນເອກະພາບ, ມີຄວາມຕື່ນຕົວທາງດ້ານການເມືອງ, ມີສະຕິເຄົາລົບລະບຽບກົດໝາຍຢ່າງເຂັ້ມງວດ, ນຳພາຈັດຕັ້ງດຳເນີນຊີວິດການເມືອງພາຍໃນອົງການ, ໂດຍຖືເອົາການຕຳໜິຕິຊົມ, ສົ່ງຂ່າວ, ຊ່ວຍເຫຼືອກໍ່ສ້າງເຊິ່ງກັນແລະກັນ, ເຮັດໃຫ້ແບບແຜນການນຳພາຂອງອົງການມີການຫັນປ່ຽນທີ່ຕັ້ງໜ້າ. ພະນັກງານລັດຖະກອນດຳລົງຊີວິດບໍລິສຸດໂປ່ງໃສ ແລະ ຕ້ານທຸກປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນຢ່າງທັນການ. ໃນປີ 2025 ອົງການກວດສອບປະຈຳພາກໃຕ້ໄດ້ຮັບແຜນແຈ້ງດັດແກ້ເປົ້າໝາຍເຄື່ອນໄຫວກວດສອບຈາກອົງການກວດສອບແຫ່ງລັດຈຳນວນ 19 ເປົ້າໝາຍ, ປະຕິບັດໄດ້ 19 ເປົ້າໝາຍ, ເທົ່າກັບ 100% ຂອງແຜນດັດແກ້. ໃນນັ້ນ, ກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຈຳນວນສີ່ເປົ້າໝາຍ. ກວດສອບໂຄງການລົງທຶນຂອງລັດຈຳນວນສາມເປົ້າໝາຍ, ກວດສອບວິສາຫະກິດຂອງລັດຈຳນວນສອງເປົ້າໝາຍ ແລະ ກວດສອບຫົວຂໍ້ສະເພາະຈຳນວນ 10 ເປົ້າໝາຍ. ນອກຈາກນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມຍັງໄດ້ຄົ້ນຄວ້າ, ປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເພື່ອເປັນແນວທາງໃນການຈັດຕັ້ງປະຕິບັດວຽກງານອົງການກວດສອບປະຈຳພາກໃຕ້ໃຫ້ມີຜົນສຳເລັດຕາມແຜນການທີ່ກຳນົດໄວ້. ຈາກນັ້ນຍັງໄດ້ມີພິທີປະກາດພະນັກງານອອກປະກາດຮັບອຸດໜູນບຳນານໜຶ່ງທ່ານ ແລະ ຮັບຟັງການໂອ້ລົມຂອງທ່ານ ບຸນເລີດ ແຖບວົງສາ ຮອງປະທານອົງການກວດສອບແຫ່ງລັດຕື່ມອີກ.